ສຳລັບຄລິບນີ້ເຮົາກໍຢູ່ກັບລົດສະກູບປີ້ເນາະ. ລົດນີ້ກໍມາເມື່ອຄືນນີ້ ລູກຄ້າໄດ້ຈອດຕາກຝົນໄວ້ເນາະ, ຈອດຕາກຝົນໄປຊື້ເຄື່ອງປະມານນັ້ນ. ແລ້ວບາດນີ້ແຫຼະມັນເປີດກະແຈບໍ່ໄດ້ ໄຟບໍ່ມາເພິ່ນວ່າ. ເມື່ອຄືນນີ້ໄດ້ເຊັກເບື້ອງຕົ້ນເນາະ ກໍຄືເບິ່ງຟິວ ກໍໄດ້ເຫັນວ່າຟິວໄໝ້ເນາະນີ້ເນາະ. ນີ້ ຟິວໂຕນີ້ໄດ້ໄໝ້ເນາະ, ເປີດກະແຈແລ້ວໄຟບໍ່ຂຶ້ນໜ້າປັດ. ອັນນີ້ໄດ້ແກະໄດ້ມ້າງເບິ່ງເນາະ ແລະ ໄດ້ເຊັກເບື້ອງຕົ້ນຄືໃສ່ສາຍໄຟນີ້ຈ້ຳລະຫວ່າງຂົ້ວຟິວສອງຂົ້ວນີ້ ແລ້ວກໍເປີດກະແຈເນາະ. ເປີດກະແຈແລ້ວກໍໄຟມັນກໍຂຶ້ນປົກກະຕິຢູ່ໃນໜ້າປັດເຮືອນໃໝ່ເນາະ, ແຕ່ວ່າສາຍໄຟເສັ້ນນີ້ທີ່ເຮົາຈ້ຳນີ້ມັນຮ້ອນ ຮ້ອນແລ້ວຮູ້ສຶກວ່າໄຟຊິໄໝ້ອີກຮອບເນາະ. ຕອນນີ້ກໍຄືບໍ່ຮູ້ວ່າໄຟມັນມັດ ຫຼືວ່າມັນລົງໂຄງຢູ່ໝ່ອງໃດແຈໃດເນາະ. ຕອນນີ້ເຮົາກໍຊິໄດ້ມ້າງກ່ອນ ມ້າງຖອດຊຸດສີ ເພື່ອວ່າເຊັກສາຍໄຟວ່າມັນມັດມັນຮົ່ວໝ່ອງໃດ. ໂອເຄ ດຽວຊ່າງບີມ້າງກ່ອນຈັກບາດ ມ້າງຊຸດສີກ່ອນເນາະ. ໂອເຄ ຕອນນີ້ກໍໄດ້ມ້າງຮຽບຮ້ອຍເນາະ, ແລ້ວມາເບິ່ງອາການທີ່ເວົ້າວ່າ ຖ້າເປີດກະແຈແລ້ວໄຟມັນຊິມັດນະເນາະ ຊິຊັອດ. ນີ້ ຕອນນີ້ໄດ້ສຽບສາຍນ້ອຍໄວ້ ກັນໄວ້ເນາະ. ແລ້ວກໍຕໍ່ຢາມໄຟ. ຕອນນີ້ຊິເປີດກະແຈເນາະ ກໍຊິເຫັນວ່າມັນຊິມີຄວັນເບິ່ງເດີ. ເປີດ ໄຟກໍຊິຄ່ອຍ ລັກສະນະເລີ່ມມີຄວັນເນາະ, ຖືວ່າຍັງມີໝ່ອງມັດຢູ່. ໂອເຄ ມອດກະແຈ. ຕອນແລກໆທີ່ມ້າງກໍຄືມ້າງທາງເທິງກ່ອນ, ຊ່າງເບໄດ້ມ້າງທາງເທິງເນາະ, ກໍໄດ້ເຫັນວ່າສາຍຟອກສາຍໄຟ ຄິດວ່າເປັນນຳສາຍຕອກສາຍຕາເນາະ ຕິດຄອກຕິດໂຄງໄປທາງນີ້ ໄດ້ມ້າງອອກມາ ແລ້ວກໍດຶງອອກມາໃຫ້ມັນຫວິດຈາກໂຄງເຫຼັກ. ເປີດກະແຈກໍຍັງມີຄວັນຄືເກົ່າເນາະ. ໄດ້ເຊັກ ແລະ ໄດ້ມ້າງທາງຫຼັງບາດນີ້, ມ້າງທາງຫຼັງກະນຳສາຍໄຟຕາມປົກກະຕິທີ່ເຮົາເຄີຍນຳມາເນາະ, ກະໄດ້ເຫັນຢູ່ຈຸດໜຶ່ງ ນີ້ ຢູ່ທາງໃນນີ້ ນີ້ໆ ພາບບໍ່ຈັບ ພາບບໍ່ແຈ້ງ ຂໍໂທດຂໍອະໄພ. ໂອເຄ ນີ້ເນາະ ນີ້ໆ ຢູ່ນີ້ ກ້ອງເຂົ້າບໍ່ເຖິງກໍຂໍໂທດຂໍອະໄພ. ນີ້ ຊິມີສາຍໄຟຂູດຢູ່ນີ້ເນາະ ເຫັນເດ້ເນາະ ຄືຊິເຫັນ ນີ້ໆ ເປັນສາຍທອງຢູ່ນີ້ ກໍຄືຊິໄດ້ມ້າງ ຄືຊິບໍ່ໄດ້ມ້າງອັນໝໍ້ກອງດອກເນາະ. ຕາມນີ້ເນາະ ດຽວຊິເຊັກຢູ່ນີ້ກ່ອນ, ແລກໆນີ້ເຊັກສາຍໄຟຢູ່ກ້ອງນີ້ກ່ອນ. ຖ້າວ່າແກ້ບັນຫາຢູ່ນີ້ບໍ່ຈົບ ກະຊິນຳຂຶ້ນໄປຮອດເທິງນີ້ ຊິໄດ້ມ້າງຈຸດນີ້. ແຕ່ຖ້າແກ້ໄຂບັນຫາຈຸດນັ້ນຈົບ ໄຟມາປົກກະຕິ ບໍ່ຊັອດ ບໍ່ມີຄວັນໄປສັງ ກະຄືຊິຈົບຊ່ຳນີ້ເນາະ. ໂອເຄ ດຽວຊ່າງເບມ້າງຕົວນັ້ນກ່ອນ ເອົາສາຍໄຟມາຄຽນມາແປງໃຫ້ຮຽບຮ້ອຍກ່ອນເນາະ ສຳລັບຈຸດນີ້ເນາະ. ມາຕໍ່ກັບລະບົບໄຟລົດຟີໂນ່ຄືເກົ່າ, ຫຼັງຈາກທີ່ໄດ້ຕໍ່ໄຟຈຸດນີ້ໄປແລ້ວເນາະ ອາການກະບໍ່ຈົບ ໄຟຍັງມັດຄືເກົ່າ ກໍເລີຍໄດ້ມ້າງ ຈົນໄດ້ເຫັນສາຍໄຟຈຸດນີ້ ນີ້ ຈຸດນີ້ເນາະ ໄຟ ໂອເຄ ເຫັນບໍ່? ຂໍໂທດຂໍອະໄພທີ່ກ້ອງບໍ່ຈັບເນາະ. ນີ້ໆ ປະມານນີ້ ປະມານນີ້ ສາຍໄຟມັນໄໝ້ເນາະ. ກ້ອງບໍ່ແຈ້ງ ຂໍໂທດຂໍອະໄພ. ນີ້ ໄໝ້ຈຸດນີ້ ອາກຢູ່ຈຸດນີ້. ໂອເຄ ມີແຕ່ຕໍ່ຢູ່ນີ້ເນາະ. ນີ້ເຫັນ ສາຍໄຟມັນໄໝ້ປະມານນີ້ແຫຼະ ກັບລົດຟີໂນ່ຄັນນີ້. ໂອເຄ ດຽວຊ່າງເບຕໍ່ແລ້ວກໍປະກອບເນາະ ສົ່ງງານເພິ່ນຕອນແລງນີ້ ຕາມນີ້ເນາະ ສຳລັບລົດຟີໂນ່. ຫຼັງຈາກທີ່ຕໍ່ຮຽບຮ້ອຍເນາະ ອັນນີ້ເປັນທົດແທນຟິວສະ ສາຍນ້ອຍໆ ແນ່ ຂໍໂທດຂໍອະໄພທີ່ກ້ອງບໍ່ຈັບນະ. ໂອເຄ ຕໍ່ຮຽບຮ້ອຍ ໂອເຄ ໄຟຂຶ້ນປົກກະຕິ ມາເມື່ອຄືນນີ້ບໍ່ຂຶ້ນເນາະ ແລ້ວກະບໍ່ມີອາການຮ້ອນ ຖືວ່າເຮົາໄດ້ເຊັກສາຍໄຟ ຫຼືວ່າຄ່ຽນສາຍໄຟຮຽບຮ້ອຍ. ໄປ ຄົນລະເບກບໍ່ນີ້ ກຳເບກນີ້. ໂອ້ ໝໍ້ໄຟເຮົາ ໝໍ້ໄຟເບິດບໍ່ນະຄັບ? ດຽວເຊັກໝໍ້ໄຟແປັບ. ຈົບງານລະບົບໄຟສຳລັບຟີໂນ່ຄັນນີ້ເນາະ ໄຟມັດ ໄດ້ປ່ຽນຟິວ ລັອກແລ້ວ ໄດ້ປ່ຽນຟິວເນາະ ແລ້ວກະຕໍ່ສາຍໄຟຕາມນີ້.